ສະບາຍດີເນາະ, ສຳລັບ ICT ໃນຄລິບນີ້ແມ່ນຈະມາສອນເລື່ອງການສ້າງຖານຂໍ້ມູນໂດຍພື້ນຖານຂອງ Access ເນາະ ໂດຍການນຳໃຊ້ໂປຣແກຣມ Access ເວີຊັນ 2016 ເຊິ່ງຈະມີຂັ້ນຕອນ ວິທີການແນວໃດເນາະ ໄປເບິ່ງກັນເລີຍ. ທຳອິດເຮົາຈະເປີດໂປຣແກຣມ Access ເນາະ Access ຂຶ້ນມາ. ຢູ່ໃນ Access ນີ້ເນາະ ເຮົາຈະກົດເຂົ້າຄຳວ່າ Blank Database ບາດນີ້ເນາະ. ໂຕນີ້ຄືເຮົາກົດເຂົ້າໂຕນີ້ເນາະ ມັນຈະຂຶ້ນໜ້າຕ່າງທີ່ວ່າບໍ່ມີຫຍັງເນາະ ໜ້າຕ່າງແບບກະດາດສີຂາວ ໂດຍທີ່ບໍ່ທັນມີຫຍັງເນາະ. ເຮົາຈະສ້າງໃໝ່ ເຮົາຈະກົດເຂົ້າຄຳວ່າ Blank Database ບາດນີ້ເນາະ. ເມື່ອມັນຂຶ້ນມາບ່ອນນີ້ ມັນຈະຖາມວ່າເນາະ Database ນີ້ເຮົາຈະເອົາໄປໄວ້ຢູ່ໃສເນາະ ເຮົາຈະໄປເກັບໄວ້ຢູ່ໃສ ແລະ ຈະໃສ່ຊື່ມັນວ່າແນວໃດ ສຳລັບ Database ໂຕນີ້. ສະນັ້ນໂຕນີ້ແມ່ນຈະມາເລື່ອງ ໂດຍຕົວຢ່າງວ່າການຈະສ້າງຖານຂໍ້ມູນຂອງລາຍຊື່ນັກສຶກສາເນາະ ຫຼືວ່າສະຖິຕິນັກສຶກສາ ຖານຂໍ້ມູນຂອງນັກສຶກສາເນາະ ເວົ້າງ່າຍໆຄືຖານຂໍ້ມູນຂອງນັກສຶກສາ ຈະວ່າ ໂອເຄ ພິມຄຳວ່າ ຈະພິມເປັນພາສາອັງກິດເນາະ ຂຽນວ່າ ຕົວຢ່າງເນາະ ໃສ່ຊື່ວ່າ ໂອເຄ Student List ຕົວຢ່າງເນາະ ອັນນີ້ຄື list ຫຼືວ່າລາຍຊື່ນັກສຶກສາເນາະ ຖານຂໍ້ມູນຂອງນັກສຶກສາເຮົາ ຫຼືວ່າ Student Data ກໍໄດ້ເນາະ Student Data ຕົວຢ່າງ ອັນນີ້ຄືຫົວຂໍ້ເນາະ ທີ່ເຮົາຈະໃສ່ ຫຼືຜູ້ໃດຢາກໃສ່ແນວໃດກໍແລ້ວແຕ່ເນາະ. ແລ້ວຢູ່ບ່ອນນີ້ແມ່ນເຮົາຈະກົດເຂົ້າໄປວ່າ ຫຼັງຈາກເຮົາສ້າງຖານຂໍ້ມູນນີ້ ຈະເອົາໄປເຊບໄວ້ຢູ່ໃສເນາະ. ຕົວຢ່າງນີ້ ຂ້າພະເຈົ້າຈະມາໄວ້ຢູ່ຊ່ອງ D ເນາະ. ໂອເຄ ກົດເຂົ້າມາ ຈະມາໄວ້ຢູ່ທີ່ ICT ນີ້ເນາະ Database ນີ້ ກົດເຂົ້າມານີ້ ຂ້າພະເຈົ້າຈະໄວ້ຢູ່ Database ອັນນີ້ເນາະ ຄືກົດໂອເຄ. ຫຼັງຈາກນັ້ນກໍໄປກົດ Create ເນາະ ກົດເຂົ້າໄປທີ່ Create. ໂອເຄ ມັນຈະເຊບເນາະ ມັນຈະເຊບທີ່ເຮົາຕັ້ງໄວ້ເມື່ອກີ້ນີ້ເນາະ ມັນຈະເຊບໄປໄວ້ຢູ່ບ່ອນທີ່ເຮົາເລືອກເມື່ອກີ້ນີ້. ເຮົາກໍລໍຖ້າຈົນມັນ ໂອເຄ ຂຶ້ນມາ. ໂອເຄ ມັນຈະຂຶ້ນມາລັກສະນະນີ້ເນາະ ຄືເຮົາ ມັນຈະຂຶ້ນລັກສະນະຄືໃນນີ້. ສະນັ້ນຢູ່ໃນນີ້ມັນຈະມີສອງອັນໃຫ້ເລືອກເນາະ ຄືຢູ່ນີ້ມັນຈະມາວ່າ ID ເນາະ ID ຫຼືວ່າ New ແລ້ວກໍຈະມີ Quick Add To ມັນຈະມີສອງໂຕນີ້ເນາະ ມັນຈະມີສອງໂຕນີ້. ສະນັ້ນໃຫ້ກົດເຂົ້າໄປທີ່ Quick Add To ນີ້ Quick Add To. ສຳລັບໂຕນີ້ແມ່ນເຮົາຈະໃສ່ວ່າແນວໃດ? ຢູ່ໃນນີ້ມັນຈະມີຄຳວ່າ Short Text. Short Text ຄືເຮົາຈະຂຽນຢູ່ຫົວຂໍ້ນີ້ ຈະຂຽນເປັນແບບສັ້ນໆເນາະ ຂຽນແບບສັ້ນໆ ແລ້ວກໍຖ້າຢູ່ນີ້ເຮົາຈະຂຽນເປັນລຳດັບເນາະ ຖ້າວ່າເປັນລຳດັບຕ້ອງໃສ່ຕົວເລກເນາະ ຖ້າເປັນຕົວເລກກໍຕ້ອງໃສ່ Number. ອັນນີ້ເດ້ Large Number ຈຳນວນຫຼາຍເນາະ ຖ້າເຮົາຕ້ອງການຕົວເລກຈຳນວນຫຼາຍຢູ່ນີ້ ເຮົາຈະຂຽນ ຄລິກເຂົ້າຄຳວ່າ Large Number. ໂອເຄ ແລ້ວຈຸດນີ້ Currency ເນາະ ໂຕນີ້ມັນເປັນ Currency ຖ້າບ່ອນນີ້ເຮົາຈະວ່າສະກຸນເງິນ ຫຼືວ່າຈຳນວນເງິນເນາະ ຢູ່ໃນນີ້ແມ່ນໂຕ Currency ເຮົາຈະມາເລືອກໂຕ ກົດເຂົ້າຄຳວ່າ Currency ນີ້ ແລ້ວຢູ່ຫົວຂໍ້ໂຕນີ້ ຖ້າເຮົາຢາກໃສ່ຄຳວ່າເວລາເນາະ ເວລາ ແລະ ວັນທີ ເຮົາກໍກົດເຂົ້າໂຕນີ້ ອັນນີ້ ເວລາ ແລະ ວັນທີ ແລະ ອື່ນໆເນາະ ມັນກົດເຂົ້າໂຕນີ້. ສຳລັບໂຕນີ້ແມ່ນ Yes or No ຖ້າຢູ່ນີ້ ຖ້າເຮົາຈະ ຍົກຕົວຢ່າງວ່າ ນັກຮຽນເພດຍິງເນາະ ເຮົາຈະກົດເຂົ້າວ່າ Yes ຫຼືວ່ານັກຮຽນເພດຊາຍຈະກົດເຂົ້າວ່າ Yes ເນາະ ຫຼືວ່າເປັນລາຍການອື່ນ ຖ້າວ່າເປັນຈຳນວນສິນຄ້າເນາະ ສິນຄ້າຈ່າຍເງິນແລ້ວເນາະ ຍັງບໍ່ໄດ້ຈ່າຍເງິນເທື່ອ ຕົວຢ່າງແບບນີ້ເນາະ ມັນຈະກົດວ່າ Yes ຫຼື No ເພື່ອເຮົາບໍ່ຢາກຂຽນເວລາເຮົາໄປເຕີມຂໍ້ມູນເຂົ້າໄປຫັ້ນເນາະ ແຕ່ຈະກົດງ່າຍໆຄື Yes ກັບ No ເຮົາສາມາດ ໃສ່ຕົວນີ້. ລົງມາໃນ lookup relationship ຕົວນີ້ມັນຈະເປັນການລິງ ຫຼືວ່າເປັນການເອົາຂໍ້ມູນເນາະ ຢູ່ບ່ອນອື່ນຂຶ້ນມາໂຊໄວ້ຢູ່ໃນຖານຂໍ້ມູນຕົວນີ້ນີ້ເນາະ. ແລະ ຕົວນີ້ຄື rich text ເນາະ rich text ຕົວນີ້ກໍເຊັ່ນກັນເນາະ. ເວລາເຮົາເຂົ້າໄປ ເຮົາຈະເອົາຂໍ້ມູນເຂົ້າມາໃສ່ເນາະ ແມ່ນເຮົາຈະໄດ້ ຕົວນີ້ແມ່ນ rich text ແລ້ວກໍ long text. ອັນນີ້ມັນ ຖ້າເຮົາຈະເອົາ ຈະໄດ້ພິມ text ນີ້ນະ ຈະພິມເຂົ້າໄປ ເຮົາຈະພິມແບບຍາວ ຫຼືວ່າແບບສັ້ນເນາະ. ຕົວນີ້ແມ່ນການເອົາຂໍ້ມູນໂດຍເປັນ PowerPoint ຫຼືເປັນ PDF ເພື່ອຈະມາແນບໃສ່ຢູ່ໃນຖານຂໍ້ມູນຂອງເຮົາເນາະ. ຕົວຢ່າງວ່າເຮົາຈະມີເປັນໄຟລ໌ຮູບພາບບໍ ມີຫຍັງຕ່າງໆ ຫຼືເປັນ PowerPoint ທີ່ເຮົາຈະເອົາມາໄວ້ແນບຕິດກັບ ຫຼືວ່າໄວ້ຢູ່ໃນ ອັນນ່າ ຖານຂໍ້ມູນຕົວນີ້ນີ້ເນາະ. ໂອເຄ ອັນນີ້ມັນລິງເນາະ ລິງ ຖ້າວ່າເຮົາຈະເອົາລິງເນາະ hyperlink ຕົວນີ້ມັນຈະລິງໄປຫາຂໍ້ມູນຢູ່ Excel ບໍ ຫຼືວ່າມັນຫຍັງທີ່ເຮົາສາມາດເຂົ້າໄປເອົາລິງຂໍ້ມູນເຂົ້າມາໄດ້ເນາະ. ຕົວນີ້ຄື calculate ເນາະ calculate fail ອັນນີ້ຄືການຂຽນທີ່ຄິດໄລ່ ແລ້ວກໍ pass fail. ໂອເຄ ສະນັ້ນໂດຍພື້ນຖານແລ້ວເນາະ ຕົວຢ່າງຄືຕົວນີ້ແມ່ນ ສຳລັບຕົວນີ້ຍົກຕົວຢ່າງວ່າທີ່ສ້າງຖານຂໍ້ມູນຂອງນັກຮຽນ ຕົວທີໜຶ່ງນີ້ຈະໃສ່ຄຳວ່າລຳດັບເນາະ ຄຳວ່າລຳດັບຕ້ອງໄດ້ໃສ່ເປັນຈຳນວນຕົວເລກເນາະ ກົດເຂົ້າຄຳວ່າ number. ໂອເຄ ຊັ້ນຊື່ມັນນີ້ເຮົາຂຽນວ່າ no ເນາະ. ໂອເຄ ລຳດັບ ໜຶ່ງ ສອງ ສາມ ເຮົາຈະຂຽນວ່າ no ກໍໄດ້ເນາະ ຫຼືວ່າ ໂອເຄ ໂອເຄ ມາຄລິກຕົວນີ້ອີກ ອັນນີ້ຄືລຳດັບເຮົາຢູ່ນີ້ເນາະ. ມາຮອດນີ້ເດ້ ມັນນີ້ເຮົາຈະໃສ່ວ່າລຳດັບ ແລ້ວກໍຕ້ອງແມ່ນຊື່ ແລະ ນາມສະກຸນເນາະ ກົດເຂົ້າມາຄຳວ່າ short text ເພາະເຮົາຈະໄດ້ຂຽນໃສ່ເນາະ. ໂອເຄ name ຊື່ເນາະ and surname and surname ໂອເຄ name and surname ໂອເຄ ມີລຳດັບທີໜຶ່ງ ຊື່ ນາມສະກຸນ ແລ້ວກໍແມ່ນຕົວຢ່າງຕົວນີ້ ເຮົາຈະຂຽນວ່າອາຍຸເນາະ ອາຍຸນີ້ເຮົາຈະໃສ່ເປັນຈຳນວນປີເນາະ ຕົວຢ່າງວ່າ ໂອເຄ ກົດເຂົ້າ number ອາຍຸເນາະ ອັນນີ້ຂຽນຄຳວ່າ age ໂອເຄ ມີລຳດັບ ຊື່ ນາມສະກຸນ ມີອາຍຸ ໂອເຄ ວັນເດືອນປີເກີດ ສຳລັບວັນເດືອນປີເກີດ ເຮົາຈະຂຽນວ່າວັນທີນັ້ນ ເດືອນເປັນປີນັ້ນ ສະນັ້ນຕົວນີ້ເຮົາຈະຂຽນເອງເນາະ ຂຽນເອງ ຈະເຂົ້າຄຳວ່າ ຕົວນີ້ເຮົາຈະ short text ເນາະ ຂຽນຄຳວ່າ ໂອເຄ date of birth ໂອເຄ ຕົວນີ້ເນາະ date of birth ໂອເຄ ເດືອນປີເກີດ ອັນນີ້ ຢູ່ນີ້ເຮົາຊິມາວ່າ ຕົວຢ່າງເຮົາຊິໃສ່ yes or no ເນາະ ຕົວນີ້ແມ່ນ ໂອເຄ ຜູ້ຊາຍ ໂອເຄ ມັນຈະມີບ່ອນໃຫ້ຕິກ ຖ້າມັນເປັນຜູ້ຊາຍເຮົາຈະຕິກເອົາເນາະ ເວລາໄປຕື່ມຂໍ້ມູນ ໂອເຄ ຕົວນີ້ຄືເກົ່າ ຜູ້ຍິງເນາະ female ອັນນີ້ຄືຕົວຢ່າງ ຕົວຢ່າງເນາະ ຖ້າຜູ້ຊາຍຈະຕິກຫ້ອງນີ້ ຜູ້ຍິງຈະຕິກຫ້ອງນີ້ ເວລາເຮົາຕື່ມຂໍ້ມູນເຂົ້າມາ ໂອເຄ ອັນນີ້ເດ້ ມາຈາກແຂວງ ຄັນວ່າມາຈາກແຂວງ ແຂວງນັ້ນແຂວງນີ້ ສະນັ້ນເຮົາຕ້ອງໄດ້ຂຽນເອົາຕົວ short text ໂອເຄ from ໂອເຄ province ຈາກແຂວງໃດ ນັກສຶກສາມາຈາກແຂວງໃດເນາະ ແລ້ວກໍຕົວຢ່າງປີຮຽນເນາະ ປີຮຽນເນາະ ປີໜຶ່ງ ປີສອງ ປີສາມ ອາດຈະເປັນໃສ່ເປັນຕົວເລກຕົວນີ້ ແຕ່ວ່າມັນເປັນ number ເນາະ ໂອເຄ ປີຮຽນ ໂອເຄ years ໂອເຄ ປີຮຽນ ຕົວນີ້ ໂອເຄ ມາຮອດສຳລັບປີຮຽນ ມາຮອດຕົວນີ້ເນາະ ມັນກໍຍັງວ່າປີຮຽນເນາະ ກໍສາຍຮຽນເນາະ ຕົວຢ່າງ ຫຼືວ່າມັນຈະເປັນສາຍຮຽນ ສາຍນັ້ນ ສາຍນີ້ ສາຍນັ້ນ ຕ້ອງຈະໄດ້ພິມເອົາຕົວນີ້ເນາະ. ໂອເຄ subject of study ໂອເຄ ສາຍຮຽນ ຕົວຢ່າງນ້ອຍຂຶ້ນອັນນີ້ເນາະ. ອັນນີ້ຄື ວັນນີ້ເຮົາຈະໄປຕື່ມຂໍ້ມູນ ຈະໄປຕື່ມຂໍ້ມູນແນວໃດ? ສະນັ້ນເຮົາມາຢູ່ເບື້ອງຊ້າຍມືນີ້ເນາະ. ໂອເຄ ເບື້ອງຊ້າຍມືນີ້ມັນຈະມີຄຳວ່າ view ເນາະ ກົດເຂົ້າໄປຢູ່ ມີບິກນີ້ນະ ເຮົາເຫັນນະ ບິກເບື້ອງຊ້າຍມື ແຈເບື້ອງຊ້າຍມືເນາະ. ກົດເຂົ້າໄປ ມັນຈະມີສອງຕົວໃຫ້ເລືອກ. ໂອເຄ ກົດເຂົ້າໄປ ໂອເຄ ເມື່ອກົດເຂົ້າ view ປຶບ ໂອເຄ ກົດເຂົ້າ view ປຶບ ມັນຈະມີສອງຕົວໃຫ້ເລືອກ. ມັນມີຕົວນີ້ແມ່ນ design ເນາະ design view ກົດເຂົ້າໄປທີ່ design. ສຳລັບ design view ນີ້ ເຮົາຈະໃສ່ຊື່ວ່າແນວໃດເນາະ? Table name ເຮົາຈະໃສ່ຊື່ຂອງ table ນີ້ວ່າແນວໃດ? ສຳລັບຕົວນີ້ເຮົາຈະໃສ່ຊື່ວ່າ ໂອເຄ student data ຂໍ້ມູນຂອງນັກຮຽນເນາະ student data ກົດໂອເຄ. ໂອເຄ ເຮົາຈະເຫັນຄຳວ່າ student data ຢູ່ນີ້ເນາະ ບັດນີ້ ສະນັ້ນ ປັດຈຸບັນນີ້ເຮົາຈະສາມາດປ່ຽນໄດ້ເນາະ. ສົມມຸດວ່າຄື ID ເນາະ ສຳລັບ ID ນີ້ແມ່ນ auto number ສຳລັບຕົວນີ້ແມ່ນ number ມັນຈະລົງມາໂດຍອັດຕະໂນມັດເນາະ. ສຳລັບຕົວ ID ນີ້ ເຮົາຈະບໍ່ກວນມັນ. Number 1 2 3 ຖ້າເຮົາຢາກໃສ່ເປັນຕົວອື່ນ ເຮົາສາມາດເລືອກໄດ້ ປ່ຽນແປງໄດ້ຢູ່ຈຸດຕົວນີ້ເນາະ. ອັນນີ້ເດ້ຄືກັນເນາະ ຕົວນີ້ກໍຄືກັນ. ໂອເຄ ເມື່ອສິ້ນສຸດຕົວ ເຮົາຕັ້ງຕົວນີ້ແລ້ວ ສິ້ນສຸດເນາະ ເຮົາຈະໄປຕື່ມຂໍ້ມູນບັດນີ້ນະ. ເຮົາຈະຕື່ມຂໍ້ມູນແນວໃດ? ກົດເຂົ້າ view ເນາະ ແລ້ວກໍກົດເຂົ້າຄຳວ່າ data sheet view ນີ້. ໂອເຄ ມັນຈະຂຶ້ນແບບນີ້ມາເນາະ. ໂອເຄ ຕົວນີ້ຍົກຕົວຢ່າງວ່າ no number number one ບໍ່ ເລກ ID ຕົວ ID ມັນຈະຂຶ້ນໜຶ່ງເນາະ ຕົວ ID ມັນຈະຂຶ້ນໜຶ່ງໃຫ້. ໂອເຄ ມັນຈະຂຶ້ນໜຶ່ງໃຫ້ ຫຼືວ່າອັນນີ້ນະ name ໂອເຄ Mister ໂອເຄ Mister ລີ ຕົວຢ່າງເນາະ ອາຍຸເທົ່າໃດ? 20 ປີເນາະ ວັນເດືອນປີເກີດຂອງລາວ ຕົວຢ່າງວັນທີ 2 ເດືອນ 3 ເດືອນ 4 1990 ຕົວຢ່າງເນາະ ເປັນຜູ້ຊາຍ Mister ກົດເຂົ້າ male ເນາະ ມາຈາກແຂວງຫຼວງພະບາງ ຕົວຢ່າງເນາະ ປີຮຽນຂອງລາວ from province ໂອເຄ from province PB ໂອເຄ ປີຮຽນຂອງລາວ ນີ້ກໍປີຮຽນປີ 3 ສາຂາຮຽນວິຊາ English English ເນາະ ຕົວຢ່າງຕົວນີ້ ແລ້ວກໍກົດໄປທີ່ Enter ໂອເຄ ແລ້ວກໍເຕີມຂໍ້ມູນຜູ້ທີສອງໃສ່ເນາະ ເຕີມຂໍ້ມູນຜູ້ທີສອງ ໂອເຄ ເຕີມຂໍ້ມູນຜູ້ທີສອງໃສ່ ນີ້ແມ່ນ Miss ຄຳລະ ແລ້ວກໍອາຍຸເທົ່າໃດ? 18 ຄ ວັນເດືອນປີເກີດ 2 ເດືອນ 3 19 ໂອເຄ 990 ຜູ້ຍິງເນາະ. ໂອເຄ ມາຈາກຫົວພັນເນາະ. ໂອເຄ ປີ 3. ໂອເຄ ສາຍຮຽນ ໂອເຄ English ພາສາອັງກິດ. ໂອເຄ ແລ້ວກໍເຕີມລົບໄປເລື້ອຍໆ. ອັນນີ້ຄືຖານຂໍ້ມູນແບບງ່າຍໆເນາະ ໂດຍການນຳໃຊ້ Access. ຄວາມຈິງແລ້ວເນາະ ສຳລັບຖານຂໍ້ມູນນີ້ສາມາດເຮັດໄດ້ຢູ່ໃນຖານຂໍ້ມູນຫຼາກຫຼາຍ ໂດຍສະເພາະແມ່ນການຖານຂໍ້ມູນສິນຄ້າຫຍັງຕ່າງໆເນາະ ສິນຄ້າ ຫຼືວ່າການເຄື່ອງຂາຍເຄື່ອງ ມີຫຍັງຕ່າງໆ ລ້ວນແລ້ວແຕ່ສາມາດອອກແບບໄດ້ເນາະ ອາດຈະເປັນລາຍການ ປະເພດສິນຄ້າບໍ ມີຫຍັງຕ່າງໆ ເປັນລາຄາ ຫຼາຍໆອັນ ທາງດ້ານເສດຖະສາດແມ່ນໃຊ້ຖານຂໍ້ມູນໂຕນີ້ ເພີ່ມໃນການເຮັດວຽກ ຖືວ່າໄດ້ປະສິດທິພາບ. ຈາກນັ້ນກົດເຊບເນາະ ກົດເຊບ ໂອເຄ ກົດເຊບ. ໂອເຄ ອັນນີ້ຄືວິທີການສ້າງຖານຂໍ້ມູນເນາະ ແບບງ່າຍໆ. ສຳລັບຄລິບນີ້ກໍຊິເອົາໄວ້ພຽງແຕ່ເທົ່ານີ້. ເອົາສະເພາະແຕ່ອາຈານ ຄອບຄົວອາຈານເດ້.